ຮາໂຫຼ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ມື້ນີ້ເຮົາກໍຊິໄດ້ອອກເດີນທາງເດີຈ້າ. ເຮົາອອກຕອນເຊົ້າເນາະ 9 ໂມງ ແດດດີ. ຈະໃຫ້ໄອ້ແປໄປສົ່ງເນາະພີ່ນ້ອງ ຢູ່ຄິວລົດ. ໄປທຸກຄົນ ເຈີກັນເດີ ສະຫວັນນະເຂດ ເພາະວ່າລົດເຂົາເຈົ້າອອກ 9 ໂມງເນາະພີ່ນ້ອງ. ຕອນນີ້ 8 ໂມງເຄິ່ງລະ ຄືດຽວຮອດ. ຄັນເຮົາອອກຕອນເຊົ້າປະມານທ່ຽງ ເຮົາກະຮອດເນາະພີ່ນ້ອງ ທີ່ຮອດອັນນັ້ນ ໜ້າຮ້ານເຈ້ຂາວເລີຍ ເພາະວ່າລົດຕອນເຊົ້າເຂົາເຈົ້າເຂົ້າເຊໂນເນາະ. ຊ່ວງທ່ຽງ ຫຼື ຕອນແລງເຂົາເຈົ້າຊິເຂົ້າສະຫວັນເລີຍເນາະພີ່ນ້ອງ. ໄປ ດຽວໃຫ້ໄອ້ແປໄປສົ່ງ. ມາ ແປ ກະຍັງໃສ່ບໍ່ມາຊະ. ມາທຸກຄົນ ດຽວໄປເຈີກັນຢູ່ເຊໂນຈ້າ. Let's go. ທຸກຄົນ ຕອນນີ້ເຮົາກະມາຮອດຫຼັກ 2 ແລ້ວເນາະພີ່ນ້ອງ. ຄິວລົດເຂົາເຈົ້າຊິແມ່ນຕິດກັບແຜ່ນ 10 ເດີພີ່ນ້ອງ. ຮອດແລ້ວເດ້. ອັນນີ້ຈະເປັນແຜ່ນ 10 ອັນນີ້ຄິວລົດເນາະພີ່ນ້ອງ. ນີ້ຄິວລົດເຮົາຮອດແລ້ວ. ເຂົາເຮັດໃໝ່ບໍ່ເປ? ເຂົາມ້າງອອກເນາະ ແມ່ນບໍ່ເປ? ນີ້ທຸກຄົນ ນີ້ຮອດແລ້ວຈ້າ. ອັນນີ້ແມ່ນປາກເຊກັບເຊໂນເນາະ. Thank you ນະຄະ ເອົາມາສົ່ງຂ້ອຍແດ່ຕິແມ່. ແມ່ຮອດແລ້ວເດີພີ່ນ້ອງ. ດຽວສາວໜ້ອຍຊິຖາມຄ່າລົດເຂົາຈັກພັນເນາະ ປະມານແສນກວ່ານີ້ແຫຼະພີ່ນ້ອງ. ທຸກຄົນ ຕອນນີ້ສາວໜ້ອຍກະຊື້ປີ້ແລ້ວເນາະພີ່ນ້ອງ. ເຂົ້າເຊໂນ 170,000 170,000 ເນາະ. ລົດອອກປະມານ 10 ໂມງເດີພີ່ນ້ອງ. ທຳອິດສາວໜ້ອຍວ່າເຂົາເວົ້າເຜື່ອໄວ້ແຫຼະ 9 ໂມງ. ອັນນີ້ແມ່ນລົດເຂົາເຈົ້າທ່ຽວໄປຂະເໝນເນາະພີ່ນ້ອງ ແຄມໂບເດຍ ຂະເໝນ ຫຼືວ່າກຳປູເຈຍເນາະ. ອັນນີ້ແມ່ນຮ້ານອາຫານເນາະ. ໂອ້ ຮ້ານຂາຍນ້ຳ. 10 ໂມງ ຍັງອີກຊົ່ວໂມງໜຶ່ງພຸ້ນແຫຼະພີ່ນ້ອງ ຊົ່ວໂມງເຄິ່ງນັ່ງຖ້າເນາະ ເພາະວ່າເຂົາເຈົ້າຖ້າເອົາຄົນ. ໄປທຸກຄົນ ດຽວເຮົາໄປເຈີກັນຢູ່ບ້ານເຈ້ຂາວເດີພີ່ນ້ອງ. ກະເປົາຄູ່ໃຈ. ທຸກຄົນ ຕອນນີ້ກະ 10 ໂມງແລ້ວເນາະພີ່ນ້ອງ. ສາວໜ້ອຍຖ້າດົນເຕີບເນາະ ກະໄດ້ມີເອື້ອຍລາວຜູ້ໜຶ່ງເນາະທຸກຄົນ ໄດ້ເມືອນຳກັນເຊໂນ ລົງນຳກັນ. ສະບາຍດີ. ອັນນີ້ເອື້ອຍເພິ່ນຢູ່ເຊໂນເນາະ ຂຶ້ນລົດເມືອນຳກັນພໍດີ ຮູ້ຈັກກັບເອື້ອຍເພິ່ນເນາະພີ່ນ້ອງ ຈັກກັນຫວ່າງໜຶ່ງນີ້. ເອື້ອຍເພິ່ນມາຢູ່ປາກເຊ 2 ປີເນາະພີ່ນ້ອງ ເພິ່ນມາສ້າງຄອບຄົວຢູ່ນີ້. ກະພໍດີວ່າເວົ້າກັນໄປກັນມາ ກະເລີຍວ່າ ຈັກກັນ ເຮົາກະຊິໄດ້ລົງບ່ອນດຽວກັນຈັ່ງຊີ້ນະພີ່ນ້ອງ. ຕອນນີ້ 10 ໂມງ ແຕ່ວ່າລົດຍັງບໍ່ທັນອອກເທື່ອເນາະພີ່ນ້ອງ. ນີ້ຄົນກະບັກຫຼາຍໆ ຄົນເລີ່ມເຕັມ ຊິເຕັມລົດແລ້ວເນາະພີ່ນ້ອງ ແຕ່ວ່າລົດຍັງບໍ່ທັນອອກ. 10 ໂມງແລ້ວຄ່ະ. ຄູ່ເທື່ອຂີ່ ຄູ່ເທື່ອແສນ ລົງເຊໂນ ຄູ່ເທື່ອມີແຕ່ 130,000 140,000 ເນາະທຸກຄົນ. ແຕ່ວ່າດຽວນີ້ເພິ່ນຂຶ້ນລາຄາແລ້ວເນາະ ເພາະວ່ານ້ຳມັນມັນຢາກແພງແດ່ເນາະ ຂຶ້ນເປັນ 170,000 ເນາະພີ່ນ້ອງ. ໄປ ດຽວຈັກໜ່ອຍເຂົາເຈົ້າອອກ ເປີດອີກໜ້ອຍໜຶ່ງ. ຕອນນີ້ຂຶ້ນມາລົດແລ້ວເນາະພີ່ນ້ອງ ລົດກຳລັງຊິອອກ. ວ້າ ຄົນແບບຫຼາຍແຮງ ເຕັມເລີຍເນາະພີ່ນ້ອງ. ອາດຈະໜ້ອຍລົດໄປລູກ ຄົນຫຼາຍເນາະ. ທີ່ແຕ່ສາວໜ້ອຍມາໄວເນາະ ກະເລີຍໄດ້ນັ່ງກ່ອນ. ໄປ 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 ຈະໜ້ອຍລົດໄປ. ຄົນຫຼາຍອີ່ຫຼີ. ໄປທຸກຄົນ ໄປເຈີກັນຢູ່ເຊໂນເດີຈ້າ. ປະມານຮອດຈັກໂມງ? ປະມານນີ້ກະ 10 ໂມງແລ້ວເນາະ 11 12 ປະມານບ່າຍໂມງເນາະທຸກຄົນ. ເດັກນ້ອຍສອນ ປະມານ 1 ໂມງຮອດຮ້ານເຈ້ຂາວເນາະພີ່ນ້ອງ. ໄປ 1 ໂມງແມ່ນບໍ່? ຈະໄປຮອດ ຈະລົງເຊໂນ. ອັນນີ້ລົງເຊໂນນຳກັນເບິດເນາະພີ່ນ້ອງ. ນັ້ນກໍໄດ້ຄົນຕະຫຼາດເນາະ. ຊ້າຍ ເຈົ້າກໍບອກເຂົາຈອດ ບອກເຂົາໂລດ. ເຈົ້າຊິລົງນຳບໍ່? ບໍ່ ລູກລົງຢູ່ຄິວລົດເລີຍ ຢູ່ຂ້າງອັນນັ້ນ ຮ້ານປີ້ງໄກ່ເລີຍ. ໄປທຸກຄົນ. ທຸກຄົນ ຕອນນີ້ກະຮອດ ທຳອິດຫັ້ນ ສາວນ້ອຍຄິດວ່າເຂົາເຈົ້າຊິເຂົ້າເຊໂນເລີຍ ແຕ່ວ່າບໍ່ນະທຸກຄົນ ເຂົາເຈົ້າມາສົ່ງຄົນຢູ່ສະຫວັນກ່ອນ. ໄດ້ຂີ່ລົດກັບລົງໄປດຸ່ມອີກເນາະພີ່ນ້ອງ ກະເສຍເວລາໄປອີກເຄິ່ງໜຶ່ງເນາະ ແຕ່ກະຢ່າເນາະພີ່ນ້ອງ ເພາະວ່າມັນມີລົດ ມື້ນີ້ມັນແລ່ນ ລົດມີຄັນດຽວແລ່ນທີ່ເຂົ້າເຊໂນເນາະພີ່ນ້ອງ. ອ້າຍລາວມາສົ່ງຄົນຢູ່ເຊໂນກ່ອນ ເພາະວ່າຄົນຢູ່ເຊໂນມີແປດຄົນຊີ້ນະ. ໂອ້ຍ ມາສົ່ງຢູ່ຄົນສະຫວັນກ່ອນ. ໂອ້ຍ ຈະແມ່ນເວົ້າຜິດ. ເຊໂນບ້ານເຮົາ. ສູ້ໆເດີ. ລືມຖາມ ເຈົ້າຊື່ຫຍັງເກາະ? ຝົນ. ຝົນເນາະ ອັນນີ້ແມ່ນເອື້ອຍຝົນເດີ ຈັກກັນນຳທາງອີກນະພີ່ນ້ອງ ມານຳກັນກະເລີຍຮູ້ຈັກກັນ. ທຸກຄົນ ເອື້ອຍເພິ່ນຕ້ອງມາຂີ່ລົດມາສົ່ງຢູ່ ສົ່ງຄົນຢູ່ ຂົນສົ່ງຢູ່ສະຫວັນເນາະທຸກຄົນ. ລະເອື້ອຍເພິ່ນກະຊິເຂົ້າເຊໂນຕໍ່ເນາະພີ່ນ້ອງ. ໄປ ຜູ້ໃດຮອດເຊໂນກະປະມານ ເບິ່ງໂມງກ່ອນເດີພີ່ນ້ອງ. ຕອນນີ້ປະມານ 2 ໂມງ 19 ເນາະພີ່ນ້ອງ ປະມານ 3 ໂມງຍັງ ໄປຮອດເຊໂນປະມານ 3 ໂມງຍັງເນາະທຸກຄົນ. ໄປ ໄປເຈີກັນຢູ່ຮ້ານເຈ້ຂາວເດີພີ່ນ້ອງ ບາດນີ້ Let's go. ກັບກ່ອນເດີ ເດີນທາງປອດໄພ. ໂອເຄ ນີ້ຂ້ອຍຢູ່ນີ້ ເພາະວ່າເອື້ອຍລາວມານຳກັນເນາະ. ຮະ ນີ້ຢູ່ນີ້ ມີອີ່ບໍ່ລະລົດຫະ ມີອີ່ບໍ່? ບໍ່ມີກະໄປນັ່ງຖ້າຢູ່ຫັ້ນກ່ອນ. ໄປ ໃຫ້ເອື້ອຍລາວໄປນັ່ງຖ້າລົດເນາະ ເພາະວ່າເອື້ອຍລາວຢູ່ກຸດຈານເນາະພີ່ນ້ອງ. ຕອນນີ້ຮອດບ້ານເຈ້ຂາວແລ້ວເດີ ຮອດຄິວລົດເດີ. ຢູ່ບໍ່ໄດ້ນອນເຈ້ຂາວນີ້ ຕື່ນແລ້ວບໍ່ຈັກ. Hi everything. ມາພີ້ເອື້ອຍຝົນ ສະບາຍດີ. ເຮົາຊິມາຂໍພັກເຮືອນເຈ້ຂາວເນາະພີ່ນ້ອງ. ຕື່ນແລ້ວ ຕື່ນດົນແລ້ວບໍ່? ຕື່ນ ເຮົາກະຕື່ນຢູ່ ເຮົາກະອອກມາ. ອ້າວ ອອກມາຈັກໂມງ? ລົດເພິ່ນເຂົ້າສະຫວັນ. ອັນໂລດ ໄດ້ແລ້ວເຂົາມາສົ່ງເຂົາກະ ແມ່ນ. ທຳອິດຫັ້ນຂ້ອຍຄິດວ່າລາວຊິເຂົ້າອັນນີ້ເຊໂນ ພໍດີແຕ່ວ່າລາວບໍ່ບອກຫັ້ນນະ ລາວກະໄປສົ່ງຄົນຢູ່ສະຫວັນກ່ອນ. ເອີ ກະຢ່າດອກ ຄັນແນວເຂົາມາສົ່ງເຊໂນ. ໂອ້ຍ ຮອດແລ້ວເດີພີ່ນ້ອງເອີຍ. ຮອດແລ້ວ ເມື່ອຍເວີຍ. ເມື່ອຍບໍ່? ກະບໍ່ແພງເນາະ 170,000. ເລີດຢູ່ ເລີດຢູ່. ມື້ແລງເຮົາຊິມານອນເຮືອນເຈ້ຂາວເນາະພີ່ນ້ອງ. ມາ ຈັ່ງໃດກະຂອບໃຈເຈ້ຂາວເດີ ທີ່ໃຫ້ທີ່ຢູ່ທີ່ນອນ. ເລີດ ເລີດ ເລີດໜຶ່ງ ສະປຶງເລີດ ຂາຍດີຢູ່ບໍ່? ກາງ ໆ. ສວຍເນາະ. ກໍໄມ່ໄດ້ ຄືບໍ່ເຫັນອອນເຟສຫະ? ຮະ? ຄືບໍ່ເຫັນຈະອອນ ເຟສບໍ່? ອອນ ແຕ່ວ່າເຮົາກະອອນນີ້ແຫຼະ ເຮົາກະຕື່ນຕັ້ງແຕ່ 6 ໂມງຫັ້ນແຫຼະ ຫາກນອນໄປ ພິກໄປພິກມາ ພິກໄປພິກມາ. ຖ່າຍແລ້ວບໍ່ຄລິບມື້ນີ້? ຍັງ. ມັນຊິຖ່າຍຄລິບອີຫຍັງ? ຈັກເລີຍ ວ່າຊິເຮັດທອດເງືອກ ຫາເງືອກບໍ່ເຫັນ. ມາຮອດເຮືອນເຈ້ຂາວເດີພີ່ນ້ອງ ເມື່ອຍເດ ອອກມາແຕ່ 9 ໂມງພຸ້ນ 9 ໂມງ ເພິ່ນວ່າລົດເພິ່ນອອກ 9 ໂມງ 9 ໂມງກະມາຮອດນີ້ບ່າຍ 2 ບ່າຍ 3 10 ໂມງຈ້າອອກ ບໍ່ແມ່ນ 9. ເອີ ກະລາວກະເພື່ອຫາຄົນເດ ເພື່ອ ພໍດີເຂົາເຈົ້າ ອັນລົດອີນ້ອຍບໍ? ລົດໃຜ? ຊິແມ່ນແລ້ວ ລາວເວົ້າໄທວຽງ ອີນ້ອຍ ແຕ່ແມ່ຍິງ ແຕ່ວ່າ ເອີ ເອີ ອີນ້ອຍ ເບີອັນນັ້ນແຫຼະ. ທຳອິດສາວນ້ອຍຄິດວ່າເຂົາຫັ້ນຊິເຂົ້າມາເຊໂນເລີຍ. ເອີ ບັດນີ້ລາວກະເລີຍບໍ່ໄດ້ວ່າຈັ່ງຊັ້ນ ບັດນີ້ພໍດີໄປຮອດແລ້ວ ລາວກະເລີຍເຂົ້າ ຮອດຫຼັກ 35 ລາວກະເຂົ້າໄປສະຫວັນເລີຍ ເພາະວ່າຄົນຢູ່ໃນລົດມັນມີແປດຄົນເດ້ ເຂົາຊິໄປສົ່ງຢູ່ຫັ້ນກ່ອນ ແລ້ວຈັ່ງຊິລົງມານີ້. ເອີ ຂ້ອຍກະເດີນອອກໄປນຳເຂົາເລີຍຊະ ຕັກໄປທ່ຽວຊະ. ເອີ ຕັກໄປທ່ຽວສະຫວັນ. ກິນແລ້ວເຂົ້າ ຍັງ ກຳລັງຊິເຮັດອັນນີ້ ຫຍັງເກາະ ເຮັດຫຍັງກິນນີ້? ຈິຫຼໍ່ ຈິຫຼໍ່ແຕ່ມື້ນັ້ນແຫຼະ. ເລີດ ເອົາໄປກິນເຮືອນພໍ່ຫວານ ກະເອົາກັບມາ ກະແບ່ງມາ ແລ້ວກະມາກັບບັກຊືນ ກຳລັງຊິກິນ. ແລ້ວມີລົດເມືອຢູ່ບໍ່ເດ? ລາວຊິເມືອໃສ? ລາວເມືອກຸດຈານ ລາວກຸດຈານຈັກໜ້ອຍ. ເພາະວ່າເອື້ອຍຂີ່ລົດມານຳກັນນີ້ແຫຼະພີ່ນ້ອງ. ລາວຊື່ຝົນເນາະພີ່ນ້ອງ. ນ້ອງສາວນ້ອຍກະເລີຍຖາມລາວຫັ້ນນະ ຢູ່ແຖວໆບ້ານສາວພອນພຸ້ນ. ຮອດບ້ານເຈ້ຂາວຢ່າງປອດໄພແລ້ວເດີພີ່ນ້ອງ. ເລີດເນາະ ຝົນ ຈັກໜ້ອຍລົດມາ ມານັ່ງຖ້າກະໄດ້. ສວຍຄ່ະ. ມື້ວານນີ້ເປັນເຮືອນເຈ້ ອັນນັ້ນພໍ່ຫວານບໍ? ແມ່ນ ຕາມ່ວນເນາະ ບໍ່ໄດ້ໄປຕາມ່ວນ ຕຳຊອກຕຳສົມນະ ຊຸມແຊວແມວໂຟງ. ເອີ ກຸດຈານສະພາບນີ້ແມ່ນບໍ່? ຮະ? ລົດປະຈຳເຂົາຜ່ານນີ້ແມ່ນບໍ່? ເອີ ເຂົາຜ່ານໜ້າບ້ານນີ້ແຫຼະ ຊິໄປໃສເຂົາຕ້ອງຜ່ານນີ້ແຫຼະ ມາເຂົາກໍຜ່ານນີ້ແຫຼະ. ບໍ່ໄດ້ໄປກ່ຽວເຂົ້າຊອຍຄຳສີບໍ່? ບໍ່ ຍັງບໍ່ ເຮົາກໍຕື່ນເຫັນພໍ່ຫວານຊວນຢູ່ ເຮົາບໍ່ໄດ້ໄປ ຄິດວ່າບໍ່ໄດ້ໄປດອກ ເບິ່ງເມື່ອຍ ໃຈເຕັ້ນຕຸບໆໆໆ ລົງໄປນີ້ກໍສັ່ນອີກແລ້ວນີ້. ເອີ ເຫັນໄໝ? ເຖົ້າແລ້ວເຮັດຈັ່ງໃດຊະ? ລົງໄປນີ້ກໍສັ່ນຂະໜາດຍ່າງ ເພິ່ນເຖົ້າແລ້ວພີ່ນ້ອງ ຂະໜາດຍ່າງລົງມາເຮືອນນີ້ກໍຍັງສັ່ນເລີຍ ເຮືອນເມືອຮ້ານນີ້ ຈະໄປຫຍັງ? ເອື້ອຍນະ ກໍເລີຍບອກວ່າ ອາດຊິໄດ້ໄປຫຼືບໍ່ໄດ້ໄປ ຄຳສີມາ ຊິມາຮັບຈັກໂມງ? ບໍ່ໄດ້ ຂ້ອຍຊິນອນເຮືອນເຈົ້າກ່ອນຄືນໜຶ່ງ ນະ ກໍຈັ່ງວ່າກັນໃໝ່ມື້ອື່ນເນາະ. ເອີ ແມ່ນລະວ່າ ຫ້ອງເດີມເນາະ ຫ້ອງເດີມ ຫ້ອງເດີມ ເອົາ ເຮົາຊິມານອນເຮືອນເຈ້ຂາວເນາະທຸກຄົນ. ຕາ ຂ້ອຍມາຜູ້ດຽວ ຂ້ອຍໄດ້ເສີຍເນາະ ເລີດເນາະ ເກັ່ງນະ ໄດ້ຢູ່ໄດ໋ ຂ້ອຍວ່າ ຂະໜາດໄປອຸບົນຍັງໄດ້ ເປັນແມ່ສາວ. ເອື້ອຍລາວຢູ່ກຸດບ້ານເກືອບໃກ້ສາວພອນເນາະ. ບໍ່ນະ ກຸດຈານເຂົ້າໄປທາງສາວພອນ ບ້ານອາຈານ ບ້ານອາຈານ ອັນນີ້ຄື ເອີ ກຸດຈານເຂົ້າໄປທາງອັນນັ້ນ ອັນພຸ້ນ ເຂົ້າໄປທາງບ່ອນພຸ້ນ ອອກ ຂ້ອຍຖອດຈີດໍໄວ້ພີ່ນ້ອງ ກະທາງເຮົາໄປແຫຼະ. ເອີ ຕາງໄປບ້ານສາວພອນ ຄົນລະເສັ້ນເນາະ ຂອງລາວໄປງົດໄປນີ້ ເອີ ຄົນລະເບື້ອງຈັ່ງຊີ້ ຂອງລາວ ຂອງລາວເສັ້ນໃຫຍ່. ເບິ່ງມຸ້ງກ່ອນ ພໍດີເຮົາມາຮອດເບິ່ງ 2 ໂມງ 53 ເດ້ 4 ໂມງຍັງ ອອກມາແຕ່ 9 3 ໂມງຍັງ ເອີ 3 ໂມງຍັງ 9 10 11 12 1 2 3 ປ້າ ເກືອບ 5-6 ຊົ່ວໂມງນັ່ງລົດ ປ້າ ພີ່ນ້ອງ ນັ່ງລົດ 5 ຊົ່ວໂມງ. ບໍ່ແມ່ນ ອັນນີ້ເຮົາມາໄດ້ປະມານ 3 ໂມງ ລອງຖາມເຂົາເບິ່ງນະ ອາຈານບອກ ກິນໄດ້ໄໝ? ກິນ ກິນ ມັນເປັນແບບອັນນັ້ນ ໄສ້ກອກອີສານບໍ? ແມ່ນ ແພງເດ້ເຈົ້ານີ້ ທຸກຄົນ ສະໄໝກ່ອນ 5 ບາດ ສະໄໝກ່ອນເປັນໝົກເປັນຫຍັງ 5 ບາດ 3 ບາດ ຕົວນີ້ 20 ບາດ. ມັນອັນນັ້ນເນາະ ມັນຫອມ ມັນກໍອັນນັ້ນ ບໍ່ ມັນຄືມັນແພງຂຶ້ນຫຼາຍເນາະ. ເອີ ຂອງມັນກໍບໍ່ໄດ້ຄືເກົ່າ 3 ບາດ ມາ 4 ບາດ 5 ບາດ. ເຈ້ຂາວເພິ່ນມັກກິນຂີງອັນນີ້ເລີຍ ຂີງດອງ. ໄປພີ່ນ້ອງ ຄລິບນີ້ສາວນ້ອຍກໍຊິເອົາໄວ້ສ່ຳນີ້ເດີ ຮອດບ້ານເຈ້ຂາວຢ່າງປອດໄພແລ້ວ ຈະໄດ້ກໍຂອບມຸກຂອບໃຈ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາເບິ່ງຄລິບນີ້ຈົນຈົບເດີ ຈະໄດ້ກໍຝາກເປັນກຳລັງໃຈໃຫ້ສາວນ້ອຍ ແລ້ວກໍເຈ້ຂາວເດີພີ່ນ້ອງ ວ່າພວກເຮົາຊິພາກັນໄປໃສ ໄປຖ່າຍຄລິບຢູ່ໃສເດີ ຊິຢູ່ນີ້ປະມານວັນທີອັນນັ້ນພຸ້ນແຫຼະ ທ້າຍເດືອນນີ້ຊິໄດ້ເມືອ 4-5 ມື້ພຸ້ນແຫຼະ ເພາະວ່າວັນທີ 1 ບ້ານຂ້ອຍເຂົາເຮັດເສກປ່າຊ້າເດ້ ເສກປ່າຊ້າ ເອີ ຂາຍບຸນນະ ຂາຍບຸນ ບຸນລ້າງປ່າຊ້າ ເອີ ແບບນັ້ນແຫຼະ. ໄປພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີ ສະບາຍດີ ບາຍບາຍ.